ສະບາຍດີທຸກຄົນ ສະບາຍດີເດີ. ມື້ນີ້ຈະພາທຸກຄົນມາທ່ຽວຫໍພິພິທະພັນສິລະປະລາວເນາະ. ງາມແທ້ງາມວ່າທຸກຄົນ ປານພະລາຊະວັງເລີຍ ງາມອີ່ຫຼີເລີຍ. ເພາະວ່າຫຍັງ? ເພາະວ່າເປັນບ່ອນທີ່ວ່າເຕົ້າໂຮມປະເພດເຄື່ອງໄມ້ເນາະ ໄມ້ທີ່ວ່າເພິ່ນແກະສະຫຼັກຈາກຮາກຂອງໄມ້ ຫຼື ຕົ້ນໄມ້ເນາະ ທີ່ວ່າເພິ່ນແກະສະຫຼັກແລ້ວເພິ່ນເອົາມາວາງໄວ້ນີ້ເນາະ ແລະກໍມີພະພຸດທະຮູບ ມີສິລະປະລາຍລາວທຸກປະເພດຢູ່ນີ້ ງາມທຸກຄົນ ແລ້ວກໍມີທະນາຄານພະ. ແຕ່ວ່າມື້ນີ້ເນາະ ມາທ່າມກາງບັນຍາກາດອາກາດຮ້ອນອົບເອົ້າຊະເຫຼືອເກີນ ແລ້ວແຖມວ່າຍ່າງໄກເດ້ເນາະ. ຖ້າຜູ້ໃດທີ່ວ່າແບບມັກເປັນວິນເປັນເມົາແທ້ ກໍໃຫ້ລະມັດລະວັງໜ້ອຍໜຶ່ງ ຢ່າໄປຕອນເວັນເນາະ. ແຕ່ວ່າເຂົ້າໄປໃນແລ້ວຄຸ້ມຄ່າບໍ່? ຄຸ້ມສຸດໆ ທຸກຄົນ. ຖາມວ່າຄຸ້ມບໍ່? ຄຸ້ມສຸດໆ. ເພາະວ່າຫຍັງ? ເພາະວ່າບັນຍາກາດດີ ສິລະປະງາມ ທຸກຢ່າງຢູ່ໃນນີ້ງາມແທ້ງາມວ່າ ເພີເຟັກເລີຍນະທຸກຄົນ. ແລະ ປີ້ເຂົ້າຊົມເນາະ ຜູ້ລະ 100,000 ກີບເດີທຸກຄົນເດີ. ແຕ່ວ່າຄົນຕ່າງປະເທດຫັ້ນ 120,000 ກີບເນາະ ແຕ່ວ່າຄົນລາວຫັ້ນນະ ຜູ້ລະ 100,000 ກີບ ຜູ້ນ້ອຍເຂົ້າຟຣີ ປະມານນັ້ນແຫຼະເນາະ. ສະນັ້ນຜູ້ໃດທີ່ວ່າຈະໄປເນາະ ແຕ່ວ່າຮ້ອນແບບນີ້ເນາະ ເພິ່ນມີຄັນຮົ່ມບໍລິການເນາະທຸກຄົນເນາະ ເພິ່ນມີຄັນຮົ່ມໄວ້ຄອຍບໍລິການເຮົາ. ສະນັ້ນຜູ້ໃດທີ່ວ່າມາເນາະ ແລະກໍເພິ່ນຈະມີຮ້ານນ້ຳເນາະ ທີ່ວ່າຂາຍຢູ່ເບື້ອງຂວາມື ເຮົາໄປມັນຈະຢູ່ເບື້ອງຂວາມືເນາະ. ແນະນຳວ່າຊື້ນ້ຳກິນໄປແດ່ເນາະ ໃນເວລາເຮົາເລາະຫັ້ນນະ ເພາະຫຍັງ? ເພື່ອວ່າຊິຫິວນ້ຳໄປຊື້ຢູ່ພຸ້ນມັນອາດຈະບໍ່ໄດ້ເນາະ. ແລ້ວກໍເພິ່ນຈະມີບ່ອນໃຫ້ເຊົ່າຊຸດທີ່ວ່າເປັນຊຸດລາວເນາະ ຜູ້ໃດຢາກໃສ່ຊຸດລາວ ຫຼື ນຸ່ງເຄື່ອງປະເພດລາວໆຫັ້ນນະ ກໍໃສ່ໄດ້ ແລ້ວກໍໄປຖ່າຍຮູບຢູ່ຫັ້ນ ມັນຈະເຂົ້າກັບຊຸດລາວ ເຂົ້າກັບບັນຍາກາດແບບລາວໆເລີຍເນາະທຸກຄົນເນາະ. ສະອອນຮູ້ແຕ່ວ່າອະລັງການງານສ້າງທຸກຄົນ. ບັນຍາກາດຈະເປັນແນວໃດນັ້ນ ໄປຮັບຊົມນຳກັນເລີຍເດີ. ສິລະປະ ເບິ່ງໃກ້ໆເດີທຸກຄົນ ຄວາມລະອຽດ. ນາງກິນນາລີ. ແຕ່ວ່າພຸ້ນເພິ່ນຍັງບໍ່ໃຫ້ເຂົ້າໄປເນາະ ພຸ້ນຍັງບໍ່ໄດ້ເປີດເຂົ້າຊົມເທື່ອ. ຢາກໃຫ້ທຸກຄົນມາເຫັນເດ້ ຄັກບໍ່ຄັກນີ້. ເບິ່ງຄ້ອງນີ້ນະ ໃຫຍ່ແທ້ໃຫຍ່ວ່າ. ອໍ ມາ ເຮົາຊິພາໄປເບິ່ງທາງໃນບາດນີ້. ອັນນີ້ໄມ້ເດ້ທຸກຄົນ. ອໍ ໄມ້ອີ່ຫຼີ ຫຼາຍຮ້ອຍປີ. ເຮືອນກັນສາບລາບ ນັ້ນກໍຄືກັນ ທາງນັ້ນກໍງາມໆ. ດຽວໄປເບິ່ງໄຮໄລຂອງອັນນີ້ ເສົາມົງຄົນ ເພິ່ນວ່າເອີ້ນເສົາມົງຄົນ. ອັນນີ້ເນາະ ຢູ່ອັນໜອງເຊື່ອມ. ອໍ ງາມເກີນ. ອໍ ງາມແທ້ງາມວ່າ ພີ່ນ້ອງປ້ອງປາຍ ສະອອນ. ໄມ້ແກະສະຫຼັກ. ຮູ້ແຕ່ວ່າອະລັງການງານສ້າງ ຢາກໃຫ້ມາເຫັນກັບຕາ. ເອົາໄປເບິ່ງໃກ້ໆແຕ່ລະເສົາ. ງາມພິລຶກ. ເຮົາມາເບິ່ງໂຕນີ້. ມານີ້ພໍ່. ໂອ້ ປົດເກີບ. ໂອ້ ແຮງເຢັນນີ້ນະ. ເອີ້ນອ້າຍສອນພາໂອ້ໂຫມາພີ້ ເຢັນດີນີ້. ສະອອນເນາະ ງາມເນາະ. ສິລະປະລາຍລາວ. ສິລະປະລາຍລາວນະ ມັນເປັນມູນເຊື້ອສິລະປະຫັດຖະກຳຂອງຄົນລາວເນາະ ເຊັ່ນ ແບບການຕ່ຳຫູກ ທໍໄໝເນາະ ການຂວັດ ການສານຊີ້ນະ. ມັນແມ່ນການສືບທອດລຸ້ນຕໍ່ລຸ້ນ ປູ່ຍ່າຕາຍາຍຫາລູກຫາເຕົ້າ. ຄືຄ້ອງ. ໜຶ່ງ ສອງ ສາມ ໄດ້ລະ. ແມ່ ຖ່າຍນຳພໍ່ ໄປຖ່າຍໃນພຸ້ນໜ້ອຍໜຶ່ງພໍ່. ນີ້ຍ່າງໄປນີ້ນະ ຫາວທຽນນີ້ນະ. ນີ້ນີ້ ອໍ ຫຼາຍ ສິລະປະລາຍລາວ. ບາງຢ່າງຢູ່ນີ້ນະ ບາງອັນກໍເກົ່າແກ່ແຕ່ດຶກດຳບັນ ປູ່ຍ່າຕາຍາຍພຸ້ນເນາະ, ແຕ່ວ່າບາງອັນກໍຈຳລອງຂຶ້ນມາໃໝ່. ວ້າວ ງາມພິລຶກ. ໂອ້ ທອງ ຄ້ອງບ້າງອັນນີ້ເນາະ. ອັນນີ້ຄ້ອງບ້າງ ອັນນີ້ຈະເປັນແຮັກເກີໜຶ່ງເດີ ອັນນີ້ນະ. ຜູ້ໃດທີ່ຮູ້ກ່ຽວກັບຄ້ອງບ້າງ ຂອງພາສາໄທເນາະ, ຄົນໄທຈະເອີ້ນກ້ອງມະໂຫລະທຶກບໍ ແຕ່ວ່າຄົນລາວຈະເອີ້ນຄ້ອງບ້າງເນາະ. ນີ້ ອັນນີ້ເປັນລຸ້ນທີໜຶ່ງເນາະ ເອີ້ນແຮັກເກີໜຶ່ງ. ເພາະວ່າມັນຈະມີແຮັກເກີສອງ ແຮັກເກີສາມ ດຽວຈະພາໄປເບິ່ງແຮັກເກີສອງ ແຮັກເກີສາມ. ນີ້ ອັນນີ້ກໍແຮັກເກີໜຶ່ງ ແຮັກເກີໜຶ່ງມັນຈະເປັນແບບນີ້ ແຮັກເກີໜຶ່ງ. ອັນນີ້ກໍຈະເປັນວິຖີຊີວິດຂອງປະຊາຊົນເລີຍ ເຂົາເຈົ້າແຕ້ມໃສ່. ຖ້າຜູ້ໃດຮູ້ກ່ຽວກັບຄ້ອງບ້າງກໍຈະປະມານນີ້. ອັນນີ້ກໍແຮັກເກີໜຶ່ງ. ນີ້ກໍຈະເປັນສັດ ສັດສາວາສິ່ງ ເຂົາຈະແຕ້ມລວດລາຍໃສ່ ແຕ່ວ່າເຂົາໃຊ້ໃນພິທີກຳເນາະ ນີ້ເນາະ. ຢູ່ນີ້ສ່ວນຫຼາຍກໍມີຮາວທຽນຫຼາຍເດ້ ຮາວທຽນນະ ຮາວທຽນແບບ ແຕ່ວ່າມັນເປັນແບບຈຳລອງເນາະ. ອັນນີ້ແບບຈຳລອງ ຮາວທຽນເພິ່ນຈຳລອງຂຶ້ນໃນຮູບແຕ້ມເນາະ. ເມື່ອກ່ອນແມ່ນອັນ ເພິ່ນວ່າຕອນສະໄໝອັນຝຣັ່ງເຂົ້າມາປົກຄອງນະ ປີ 1860 ຊາວພຸດນິຍົມຫອກ ຫຼືວ່າຮາວທຽນແບບນີ້ເນາະ ເປັນແບບນີ້ ຮາວທຽນ. ອັນນີ້ນີ້ ແຮັກເຕີ 2. ອັນນີ້ຈະເປັນແຮັກເຕີ 2 ຂອງບ້າງ ກ້ອງມະໂຫລະທຶກ ຂອງບ້າງ. ອັນນີ້ກົບເນາະ ແຮັກເຕີ 2 ມັນຈະມີ ຖ້າແຮັກເຕີ 3 ມັນຈະມີຕົວກົບຢູ່ນີ້ສາມໂຕລຽນຂຶ້ນ. ກໍເປັນຮາວທຽນຄືກັນ ຮາວທຽນຈຳລອງ. ເພາະວ່າຮາວທຽນນີ້ນະ ມັນເປັນກ່ຽວກັບວັດທະນະທຳອັນລ້ຳຄ່າຂອງປະຊາຊົນລາວ. ເພາະວ່າເພິ່ນໃຊ້ເຂົ້າໃນພິທີກຳທາງສາສະໜາເນາະ. ເຈົ້າຂອງບ້າງ. ເອົາທຽນຫຼາຍ. ອັນນີ້ຈະແມ່ນຫໍທຳມາດ ຫຼືວ່າຫໍເທດສະໜາທີ່ວ່າເພິ່ນໃຊ້ໃນພິທີທາງສາສະໜາ ກໍຄືບຸນພະເວດເນາະ. ສົມມຸດບຸນພະເວດ ເພິ່ນກໍຈະຂຶ້ນໄປເທດສະໜາຢູ່ນີ້ເນາະ. ນີ້ ງາມໆ ອະລັງການງານສ້າງຂະໜາດ. ຢາກໃຫ້ຜູ້ໃດທີ່ຜ່ານມາເຫັນວິດີໂອນີ້ແລ້ວຍັງບໍ່ໄດ້ມາ ໃຫ້ມາເບິ່ງເດີ້. ພິພິທະພັນສິລະປະລາຍລາວ. ກົມມໍລະດົກ. ໄມ້ ບາງອັນກໍເກົ່າແກ່ແທ້ ບາງອັນກໍຈຳລອງຂຶ້ນມາໃໝ່. ບາງອັນກໍແບບເຫັນ ລາວເຫັນອັນນີ້ແລ້ວ ບາງຄົນກໍບໍ່ຢາກຮັກສາ ເອົາມາຝາກລາວໄວ້ຊີ້ນະ ເພາະລາວຮັບຝາກເດ້. ຝູງຊ້າງ ພະຍານາກກອຍກ່ຽວກັນ ຮາກໄມ້ ແຕ່ວ່າສ້າງໃຫ້ເປັນພະຍານາກ. ບາງຢ່າງເນາະ ສົມມຸດຄືຮາວທຽນທີ່ເກົ່າທີ່ແກ່ຊີ້ເນາະ ບາງຢ່າງເພິ່ນສ້າງໃນປີ ຄ.ສ. 1818 ໄດ໋ທຸກຄົນ. ມັນເປັນຝີມືຂອງຄົນລາວເນາະ ແລ້ວມັນຕົກລົງມາແຕ່ສະໄໝລ້ານຊ້າງພຸ້ນນະ ແລ້ວກໍມີຄວາມປານີດປານີເອົາແທ້ວ່າ ອັນນີ້ນະ ງາມແທ້ງາມວ່າ ເພາະມັນເປັນຄຸນຄ່າຂອງຄົນລາວເນາະ. ມັນເປັນສິ່ງທີ່ສະສົມຂອງປະຊາຊົນລາວ ແລ້ວເພິ່ນເອົາມາຝາກໄວ້ບາງບ່ອນບາງອັນເນາະ ເພາະມັນເປັນຮາວທຽນ ແລ້ວມັນເປັນຄວາມເຊື່ອ ແລ້ວມັນເປັນສິ່ງທີ່ທາງສາສະໜາເພິ່ນໃຊ້ເນາະ. ງາມແທ້ງາມວ່າ ຖ່າຍອອກມາອາດຈະບໍ່ງາມປານໃດ ແຕ່ວ່າຢາກໃຫ້ມາເບິ່ງດ້ວຍຕົວເອງເນາະ ງາມພິລຶກ. ຂໍຄຳປິວ ຈະພາໄປເບິ່ງພະພຸດທະເຈົ້າ ພະພຸດທະຮູບ. ທາງລົງ ທາງຂຶ້ນ ເອົາມັນບຸກ. ລົງເທື່ອໄດ້ຫຍັງ ອ້າຍຄອຍເນີ ບອກພໍເນີ. ບໍ່ໄດ້ ບໍ່ໄດ້ ອັນນີ້ເອົາ. ໄມ້ ສະອອນແຕ່ໄມ້ຫຼາຍ. ຈັກໄມ້ ໄມ້ ອານາຈັກໄມ້ເດ້ນີ້ ຮາກໄມ້. ຮາກໄມ້ທີ່ມີປະໂຫຍດອັນສູງສຸດ. ຮາກໄມ້ ປາ ສະອອນແຕ່ສິລະປະງາມ ພິລຶກພິໂລ ອະລັງການງານສ້າງ ບໍ່ຢາກຈະພັນລະນາ ບໍ່ຢາກຈະບັນຍາຍ. ແບບບໍ່ຊ້ຳກັນເລີຍເນາະ. ນີ້ເຂົາສ້າງເຮັດຂະໜາດໃດ. ດອກໄມ້ ຕົ້ນໄມ້ນີ້. ໄມ້ຊິກດຽວ ແຕ່ສາມາດເຮັດພະພຸດທະຮູບໄດ້. ໄມ້ລ້ວນໆ ອັນນີ້ນະ. ອໍ ສະອອນ. ວ້າ ທຸກຄົນເອີຍ ໄມ້ອະ ສະອອນ. ນີ້ເປັນພິພິທະພັນສ່ວນຕົວເນາະ ຂອງບຸກຄົນເດ້ ບໍ່ແມ່ນຂອງຂຶ້ນກັບລັດຖະບານຕົວນີ້ນະ. ອະລັງການ ນີ້ກໍງາມເນາະ. ຢູ່ນີ້ແຮງງາມ. ເຈົ້ານ້ຳອັນນີ້ນະ. ພະໃຫຍ່ເນາະ ພະຕົ້ນກະຖິນ ທີ່ວ່າມັນລົ້ມຢູ່ນະຄອນຫຼວງວຽງຈັນ ແລ້ວເພິ່ນເອົາມາແກະສະຫຼັກເຮັດພະພຸດທະຮູບ. ເບິ່ງອັນນີ້ແມ່ນໃຫຍ່ຫຼືໃຫຍ່ວະ? ສະອອນ ໃຊ້ງົບປະມານເທົ່າໃດນີ້? ມະຫາສານ. ກະຖິນທັງໝົດເລີຍ ເນາະ. ຫ້ອງນີ້ກໍຈະເປັນພະພຸດທະຮູບ ຈະມີສິລະປະລາວແດ່ ປະສົມປະສານ. ຫ້ອງນີ້ກໍຈະເປັນພະປະສົມປະສານ ສິລະປະປະສົມປະສານ. ພະພຸດ ມີປາງຫ້າມຍາດ, ປາງຊະນະມານ, ປາງພະບາງ, ປາງຮຽກຝົນເນາະ, ມີຫຼາຍປາງ. ນີ້ເປັນພຸດທະຮູບ ນີ້ເປັນພຸດທະຮູບສິລະປະລາວ. ອັນນີ້ຈະເປັນທະນາຄານພະເນາະ ຫຼືວ່າແບັງພະ ອັນນີ້ ແບັງບຸດດາ ບຸດດາແບັງເນາະ. ພະຢູ່ນີ້ເນາະ ພະພຸດທະຮູບຢູ່ນີ້ ພາຍໃນຫ້ອງນີ້ເນາະ ແມ່ນເພິ່ນໄດ້ສະສົມ ແລ້ວກະໄດ້ມາຈາກພື້ນ ພາກພື້ນຕ່າງໆໃນ ສປປ ລາວ ທີ່ວ່າເກັບຮັກສາໄວ້ແຕ່ດຶກດຳບັນເນາະ. ແຕ່ວ່າເພິ່ນກໍຍ້ອນເອີ້ນທະນາຄານພະ ກໍຍ້ອນຫຍັງວ່າ ເພາະວ່າພະບາງອົງແມ່ນໄດ້ຮັບຝາກມາຈາກວັດຈາກວາ ຈາກສະຖານທີ່ອື່ນເນາະ ທີ່ເພິ່ນ ບາງທີເພິ່ນອາດຈະຮັກສາບໍ່ລອດເນາະ ເພິ່ນກໍເອົາມາຝາກໄວ້ໃນຫໍພິພິທະພັນນີ້ເນາະ. ສະນັ້ນເພິ່ນກໍເລີຍເອີ້ນທະນາຄານພະ ຫຼືວ່າ Buddha Bank ຫັ້ນເນາະ. ເພາະວ່າໜຶ່ງ ຢ້ານການປ້ອງກັນຕົກເຫຍເສຍຫາຍ ຫຼືວ່າຖືກທຳລາຍເນາະ. ຖ້າມາໄວ້ນີ້ກໍຈະປອດໄພ ເພື່ອວ່າໃຫ້ລູກໃຫ້ເຕົ້າ ໃຫ້ປູ່ຍ່າຕາຍາຍ ໃຫ້ລູກໃຫ້ຫຼານມາໄດ້ສັກກາລະບູຊາ ໃຫ້ຊາວພຸດທັງຫຼາຍໄດ້ມາຊື່ນມາຊົມເນາະ. ພະ ອັນນີ້ປາງພະບາງເນາະ ອັນນີ້ເອີ້ນປາງພະບາງ. ອັນນີ້ກໍຈະເປັນປາງສະມາທິເນາະ ພະທອງສຳລິດອັນນີ້ເນາະ ເກດເກົ້າຈໍ ຊົງແປວໄຟເນາະ ອັນນີ້ເນາະ ລວດລາຍສວຍງາມ. ທະນາຄານພະ ຖ້າຜູ້ໃດໄດ້ມາເມືອງລາວ ຫຼືວ່າມາທ່ຽວ ສປປ ລາວ ຢ່າລືມມາແວ່ມາຊົມເດີທຸກຄົນເດີ. ງາມອີ່ຫຼີເດ້ ບໍ່ໄດ້ວ່າຍ້ອງແບບອອກນອກໜ້າເອົາແທ້ວ່າເນາະ. ພະຢູ່ຫ້ອງນີ້ເນາະ ແມ່ນເອົາມາຈາກເມືອງສຸວັນນະຄົມຄຳ ອັນນີ້ນະ ເມືອງເກົ່າແກ່ສຸວັນນະຄົມຄຳ ກໍຄືເອົາມາຈາກແຂວງບໍ່ແກ້ວເນາະ. ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ອັນນີ້ກໍແມ່ນເອົາມາຈາກວັດອິນແປງ ຢູ່ນະຄອນຫຼວງວຽງຈັນ. ໜ້າຈະແມ່ນເພິ່ນເອົາມາຝາກໄວ້ເນາະ ອັນນີ້ເນາະ. ທະນາຄານພະ ຫຼືວ່າ Buddha Bank. ໂອ້ ພະຍານາກ ພະສວຍງາມ. ພະນີ້ແມ່ນພະເກົ່າພະແກ່ ພະແຕ່ດຶກດຳບັນປູ່ຍ່າຕາຍາຍພຸ້ນເດ້ທຸກຄົນ ເພາະວ່າມັນລາຍເກົ່າອີ່ຫຼີ. ນີ້ ອັນນີ້ຈະແມ່ນອັນເພິ່ນນັ້ນຫຼໍ່ ແຕ່ວ່າບໍ່ສຳເລັດເນາະ. ພະໄມ້ ອັນນີ້ຈະເປັນປາງຊະນະມານ. ພຸດທະຮູບ ສວຍງາມອີ່ຫຼີ. ຜູ້ໃດໄດ້ໄປໄດ້ມາກໍມາກາບໄຫວ້ບູຊາຂໍພອນ ຂໍໂຊກຂໍລາບ ຂໍຮັ່ງຂໍມີ ຂໍໃຫ້ FC ຜູ້ໃດທີ່ມາເບິ່ງວິດີໂອນີ້ ຂໍໃຫ້ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ລ່ຳລວຍ ຄ້າຂາຍລ່ຳລວຍ. ຜູ້ໃດເຮັດຊ່ອງຢູທູບກໍໃຫ້ປັງໆດັງໆເດີ. ສ່ວນຫຼາຍພະຢູ່ນີ້ຈະເປັນປາງຊະນະມານ ແລ້ວກໍປາງສະມາທິ ຫຼືວ່າປາງຫ້າມຍາດເນາະ ແລ້ວກໍປາງຮຽກຝົນ ປາງຂໍຝົນນະເນາະ ແລ້ວກໍປາງພະບາງ. ອັນນີ້ຈະແມ່ນຕົ້ນຫຍັງວະ? ຕົ້ນທຽນ. ທຸກຄົນ ຂອບໃຈທີ່ຮັບຊົມເນາະ. ຂອບໃຈທຸກຄົນທີ່ຮັບຊົມເດີ. ນີ້ ຜູ້ໃດມາຢາກຖ່າຍແບບຊຸດລາວແບບນີ້ກໍໄດ້ນີ້ ນີ້ ແບບນີ້ກໍໄດ້. ຂອບໃຈທີ່ຮັບຊົມ ແລ້ວກໍເປັນກຳລັງໃຈໃຫ້ເນາະ. ຂອບໃຈຫຼາຍໆ ແລ້ວພົບກັນ EP ໃໝ່ເດີທຸກຄົນເດີ. ບາຍບາຍ. ຂໍໃຫ້ທຸກຄົນໂຊກດີມີໄຊ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ອັນຕະລາຍທັງປວງ.